ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ບັນຍາກາດຕອນເຊົ້າຢູ່ຂ້າງສວນກ້ວຍເຮົາ ໄດ້ມາຖ່າຍວິດີໂອໃຫ້ມາຝາກພີ່ຝາກນ້ອງກ່ຽວກັບຊົນລະປະທານ ຊົນລະປະທານເພິ່ນ ຄັນນ້ຳມ້ຽນຫັ້ນນະ ພາສາລາວວ່າຄັນນ້ຳມ້ຽນ ຫຼືວ່າຕັນນ້ຳມ້ຽນ ເພື່ອເອົາໄປໃຊ້ໃນສວນກ້ວຍ. ອັນນີ້ຂ້າພະເຈົ້າເກັບວິວທຳມະຊາດທີ່ສວຍໆງາມໆ ມາຝາກພີ່ຝາກນ້ອງເນາະພີ່ນ້ອງ. ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ອັນນີ້ວິວທຳມະຊາດຢູ່ແຄມຫ້ວຍ ແຄມຫ້ວຍທີ່ເພິ່ນ ອັນ ຖັງນ້ຳມ້ຽນຫັ້ນນະພີ່ນ້ອງ. ນີ້ຂ້າພະເຈົ້າຖ່າຍມຸມສູງເດີພີ່ນ້ອງເດີ ມຸມສູງໆ. ພີ່ນ້ອງຄ່ອຍເບິ່ງນຳກັນເນາະພີ່ນ້ອງເນາະ. ເບິ່ງທາງລຸ່ມຫ້ວຍກ່ອນພີ່ນ້ອງ. ພາບບັນຍາກາດທາງຫ້ວຍເຮົາ ອັນນີ້ເປັນຫ້ວຍ ເປັນຫ້ວຍຂະໜາດນ້ອຍພີ່ນ້ອງ ເປັນຫ້ວຍຂະໜາດນ້ອຍ ແຕ່ວ່າເວລາຝົນຕົກກໍນ້ຳແຮງກັນພີ່ນ້ອງ ນ້ຳກໍຫຼາຍຄືກັນ ແຕ່ວ່າອັນນີ້ຄືເປັນຫ້ວຍຂະໜາດນ້ອຍ. ຢູ່ທາງໜ້າເປັນນ້ຳທີ່ເພິ່ນເກັບກັກມ້ຽນ. ນີ້ຂ້າພະເຈົ້າຊິລົງໄປຖ່າຍໃກ້ໆ ໃຫ້ພີ່ໃຫ້ນ້ອງເບິ່ງ. ນ້ຳຕົກຕາດ ງາມອີ່ຫຼີພີ່ນ້ອງ ນ້ຳໂຕນຕາດ ສວຍງາມອີ່ຫຼີ. ລົງໄປຖ່າຍໃກ້ໆເລີຍພີ່ນ້ອງ ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ນ້ຳໂຕນຕາດ ແຕ່ວ່າບໍ່ແມ່ນຕາດທຳມະຊາດເດ້ພີ່ນ້ອງ ຕາດທີ່ເພິ່ນເຮັດຂາຍມ້ຽນຫັ້ນນະ ແຕ່ວ່າກໍສວຍງາມພີ່ນ້ອງ ສວຍງາມ ຄືວ່າໂອເຄເດ້ ງາມດີ. ແຕ່ວ່າມື້ໃດຝົນຕົກພີ່ນ້ອງ ນ້ຳຫຼາຍໆຫັ້ນນະ ກໍຫ້ວຍ ຄືວ່າບໍ່ຫຼອຍກວ່າຕາດທຳມະຊາດຄືກັນເດ້ພີ່ນ້ອງ. ອັນນີ້ເປັນຫ້ວຍ ເປັນຫ້ວຍ ບໍ່ແມ່ນເພິ່ນ ຫ້ວຍທີ່ເພິ່ນເຮັດເອົາເດ້ພີ່ນ້ອງ ຫ້ວຍເກີດຈາກທຳມະຊາດ ແຕ່ວ່າເພິ່ນໄດ້ຖ່າຍນ້ຳມ້ຽນພີ່ນ້ອງ. ອັນນີ້ຄືເປັນນ້ຳລົ້ນ ນ້ຳມັນຫຼາຍເກີນໄປນະພີ່ນ້ອງ ບາດນີ້ມັນກໍລົ້ນລົງມານະພີ່ນ້ອງ. ອັນນີ້ຄືເປັນນ້ຳລົ້ນ ນ້ຳລົ້ນ ແຕ່ວ່າຍາມໃດນ້ຳນ້ອຍນະ ແຕ່ວ່າຍາມໃດນ້ຳມັນນ້ອຍພີ່ນ້ອງ ຄວາມໝາຍວ່າມັນກໍມີນ້ຳໂຕນຕາດຈັ່ງຊີ້ພີ່ນ້ອງ. ແຕ່ວ່າມື້ຄືນນີ້ຝົນຕົກ ນ້ຳກໍເລີຍລົ້ນມາ ງາມດີ ກໍເລີຍມາຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງເດີ. ໄປຍາກມາຍາກເດ້ພີ່ນ້ອງເອີຍ ໂອ້ຍ ຢ້ານມື່ນປານນັ້ນ. ເອົາໄປເຈາະໆ ຊິລຳບາກກໍຢ່າ ແຕ່ວ່າຢາກເກັບພາບທີ່ສວຍງາມໃຫ້ພີ່ໃຫ້ນ້ອງເບິ່ງ. ໂອ້ ສຸດຍອດເດ້ພີ່ນ້ອງ ງາມອີ່ຫຼີ. ໂອ້ໂຫ.